ດ່ວນຂອງບໍລິສັດທາງລົດໄຟ. ສະບາຍດີຊຸມໝູ່ເຈົ້າ See you again ອີກເທື່ອໜຶ່ງເນາະ ມາພົບກັບຂ້າພະເຈົ້າທາງຊ່ອງໄມຕີ Channel. ສະບາຍດີຊຸມໝູ່ເຈົ້າ. ຄືມື້ນີ້ເຮົາຊິເປັນ first time ໃນການຂຶ້ນລົດເມ ຂຶ້ນລົດໄຟເນາະ ຂໍໂທດພີ່ນ້ອງ ເປັນ first time ໃນການຂຶ້ນລົດໄຟ Railway China ລາວ China Railway ເນາະ ລົດໄຟລາວຈີນ. ມາກະດຽວນີ້ເຮັດໃຫ້ການຂົນສົ່ງໄປມາ ຫຼືວ່າການໃຊ້ຖະໜົນເນາະ ມັນກະ ການໄປມາຫາສູ່ກັນມັນເກີດຄວາມງ່າຍດາຍຂຶ້ນເນາະ. ເຊັ່ນຢ່າງພວກນີ້ຄືລົດໄຟມັນກະມີບ່ອນຮອງ ຈະເປັນຈອກນ້ຳ ເປັນອີ່ຫຍັງຕ່າງໆເນາະ ເຮົາມາຮອງໄວ້ ມີຕັງພີ່ນ້ອງ. ເຮົາກໍຄ່ອຍ ລົດໄຟກໍຄ່ອຍເຄື່ອນຕົວອອກເນາະ ລົດໄຟຄ່ອຍເຄື່ອນຕົວອອກນະ ກະຄ້າຍໆກັບວ່າອັນນັ້ນ ຄ້າຍໆກັບວ່າເຮົາຂີ່ລົດໄຟວ່າຊັ້ນ ຄ້າຍໆກັບວ່າເຮົາຂີ່ລົດເມກຳລັງອອກນີ້ແຫຼະ ແຕ່ມັນເປັນອອກໃນເສັ້ນທາງທີ່ສະດວກສະບາຍເນາະ ມັນໃຊ້ລະບົບໄຟຟ້າພີ່ນ້ອງ ການຂັບເຄື່ອນຂອງມັນ ເຊິ່ງມັນເປັນຂໍ້ດີເນາະ ຫຼາຍ ຂໍ້ດີຫຼາຍ ແລະ ນຳຜົນປະໂຫຍດຫຼາຍ ຫຼາຍຢ່າງທີ່ມານຳສູ່ປະເທດລາວເຮົາ. ເຊິ່ງວ່າການ transportation ນີ້ແມ່ນສິນຄ້າຕ່າງໆນີ້ຖືວ່າຄັກພີ່ນ້ອງ ໄວທັນໃຈເນາະ. ສິນຄ້າ ການແລກປ່ຽນ ການຂາຍສິນຄ້າລະຫວ່າງລາວຈີນ ຈີນລາວບໍ ຫຼືວ່າຈີນໄປສູ່ປະເທດອື່ນເນາະ ຫຼືວ່າລາວໄປສູ່ປະເທດອື່ນນີ້ ຖືວ່າສະດວກສະບາຍຫຼາຍພີ່ນ້ອງ. ເຊິ່ງເປັນ first time ໃນການຂຶ້ນລົດໄຟຂອງຂ້າພະເຈົ້າ ກະຮູ້ສຶກ excited again ພີ່ນ້ອງ. ກະເປັນຈັ່ງໃດເນາະ ຮັບຊົມຈັ່ງໃດຕ່າງໆ ນີ້ເຫັນນ້ຳຊາພີ່ນ້ອງ ຜູ້ສາວຂາຍກະງາມວ່າຊັ້ນຊະ ນັ້ນ ນ້ຳຊານີ້ຈອກເທົ່າໃດ? ອັນນັ້ນນ້ຳຊາໝາກນາວພີ່ນ້ອງ ພີ່ນ້ອງຄິດວ່າຊາໝາກນາວຈອກເທົ່າໃດ? ສະເຫຼີຍເນາະ ຈອກໜຶ່ງ 80,000 ພີ່ນ້ອງ ຊື້ຢູ່ນະຄອນຫຼວງວຽງຈັນໄດ້ຕັ້ງເກືອບ 10 ຈອກ. ເຮົາກະຂີ່ລົດນຳ ແລະ ແນມເບິ່ງວິວນຳນີ້ພີ່ນ້ອງ ຖືວ່າສະດວກສະບາຍ. ຖ້າຜູ້ໃດມີໂອກາດໃນ vacation ມີເວລາ ຫຼືວ່າມີເງິນຄຳນຳແກ້ ຫຼືວ່າມີແຜນທີ່ຈະໄປທ່ຽວທາງເໜືອເບາະ ຫຼວງພະບາງເນາະ ມັນຈະມີຄິວລົດໄຟວັງວຽງຫຼວງພະບາງພີ່ນ້ອງ ແລະ ຄິວລົດໄຟອຸດົມໄຊ. ພີ່ນ້ອງມາທ່ຽວມາຫຍັງ ສາມາດໃຊ້ບໍລິການລົດໄຟເຮົາໄດ້ເນາະ. ອັນນີ້ບໍ່ພໍເທົ່າໃດພີ່ນ້ອງ ຂີ່ລົດປະມານ 3 ຊົ່ວໂມງປາຍນີ້ກະຮອດສະຖານທີ່ທີ່ເຮົາຈະໄປແລ້ວເນາະ ກໍຄືເຮົາຈະຂ້າມໄປປະເທດຈີນ ໄປບໍ່ແຕນພີ່ນ້ອງ ໄປບໍ່ແຕນເນາະ ກໍຄືລວມທາງເຮົາຊິຂ້າມໄປສູ່ປະເທດຈີນພີ່ນ້ອງ ໄປທຸລະເຮົາໜ້ອຍໜຶ່ງ ຕາມການເວລາ ການມອບໝາຍ. ເຮົາມານີ້ເຮົາກໍຂຶ້ນຂ້າມໄປດ່ານຮຽບຮ້ອຍພີ່ນ້ອງ ໃຊ້ເວລາ 3 ຊົ່ວໂມງປາຍ. ຈັ່ງໃດກົດໄລກົດແຊແດ່ເດີພີ່ນ້ອງເດີ ຂໍຂອບອົກຂອບໃຈຫຼາຍໆພີ່ນ້ອງ.